ຕື່ນເຊົ້າໄດ້ວຽກຫຼາຍ ຕື່ນສາຍໄດ້ວຽກໜ້ອຍ ພີ່ນ້ອງ ສະບາຍດີ ສະຫວັດດີເດີຄັບ ພີ່ນ້ອງຝັ່ງໄທຝັ່ງລາວເຮົາທີ່ຕິດຕາມຮັບຊົມບ່າວກ້ອງ ພີ່ນ້ອງເອີຍ. ຕອນນີ້ບ່າວກ້ອງໄດ້ມາຕິດຕາມເບິ່ງການນຳພາເພິ່ນຈະເຮັດອັນທາງເຂົ້າບ້ານນີ້ ພີ່ນ້ອງ ແລ້ວກະເພິ່ນຈະໃສ່ທໍ່ທາງເຂົ້າບ້ານ ເພື່ອໃຫ້ທາງນ້ຳໄຫຼສະດວກສະບາຍ ເພາະວ່າມັນມີຫ້ວຍຜ່າບ້ານ ພີ່ນ້ອງເອີຍ. ແລ້ວເພິ່ນເຮັດທາງຕັດນີ້ ພີ່ນ້ອງ ມັນເປັນທາງໃໝ່ ເພິ່ນກຳລັງເຮັດ ໃກ້ຊິແລ້ວແລ້ວ ພີ່ນ້ອງເອີຍ. ມື້ນີ້ຄືການນຳຂອງພໍ່ບ້ານເນາະ ແລ້ວກະຜູ້ຫຼັກຜູ້ໃຫຍ່ໃນບ້ານໃນເມືອງ ເພິ່ນກະພາກັນແຕ່ງໃຫ້ ຄືບ່າວກ້ອງນີ້ແຫຼະ ແຕ່ງໃຫ້ໄປເຮັດນຳກັນ ໄປເບິ່ງໄປແຍງນຳກັນ ໄປຈັບຊ່ອຍກັນ ອັນນັ້ນອັນນີ້ນະ ທີ່ເຮັດໄດ້. ຕອນນີ້ເພິ່ນກຳລັງເອົາເຄນຢູ່ ທໍ່ເກົ່ານີ້ແຫຼະ ພີ່ນ້ອງ ຈາກອີກໝູ່ບ້ານໜຶ່ງທີ່ເຂົາເຈົ້າຮື້ອອກ ເພາະວ່າເຂົາເຈົ້າເຮັດທາງດຳເນາະ ທາງດຳທີ່ທໍ່ມັນກໍຍັງໃຊ້ໄດ້ປົກກະຕິນະ ພີ່ນ້ອງເອີຍ. ກໍມີບ່ອນສຶກຫຼໍເລັກໆນ້ອຍໆ ເຮົາກໍມາຕົບມາແຕ່ງເອົາ ເພາະວ່າຖ້າເຮົາໄປຊື້ມາ ຫຼືໃຊ້ ມັນກໍຊິມີງົບປະມານຫຼາຍເນາະ ເພາະວ່າງົບປະມານທີ່ເພິ່ນເຮັດຖະໜົນຫົນທາງໃຫ້ ເພິ່ນກໍເຮັດໄດ້ປະມານຖະໜົນຫົນທາງທີ່ເຮົາໄດ້ທ່ຽວນີ້ແຫຼະ ພີ່ນ້ອງ ໄດ້ປະມານເຮັດເຮົາທ່ຽວຢ່າງດຽວນີ້ແຫຼະເນາະ. ສ່ຳນີ້ກໍດີໃຈຫຼາຍແຮງ. ອັນນີ້ທາງທີ່ເພິ່ນເຮັດໃຫ້ ພີ່ນ້ອງເອີຍ ເປັນທາງແດງ ທາງລູກລັງນີ້ແຫຼະ ພີ່ນ້ອງ. ໄດ້ຫຼາຍເຕີບ ຫຼາຍເປີເຊັນແລ້ວແຫຼະເນາະ ໃກ້ຊິແລ້ວແຫຼະ. ກະຊິມາຕິດແຄ່ຢູ່ໃນອັນນີ້ແຫຼະນີ້ເນາະ ທີ່ເພິ່ນຊິພາກັນແກ້ໄຂເນາະ ເພິ່ນຊິແກ້ໄຂ. ນີ້ແຫຼະພີ່ນ້ອງເອີຍ ບ່ອນທີ່ເພິ່ນແກ້ໄຂກໍຄືເອົາທໍ່ມາໃສ່ ເພາະວ່າຊິເຮັດລວກໆໄປເລີຍກໍຊິບໍ່ໄດ້ພີ່ນ້ອງ ຢ້ານຜູ້ຫຼັກຜູ້ໃຫຍ່ໃນບ້ານໃນເມືອງ ເຈົ້າເມືອງເຈົ້າແຂວງເພິ່ນລົງມາເບິ່ງ ເພິ່ນກໍຊິຕິ ເພິ່ນຊິອັນນັ້ນແຫຼະພີ່ນ້ອງ ເພິ່ນກໍຕ້ອງເຮັດໃຫ້ລຽບຮ້ອຍ ໃຫ້ມັນເບິ່ງງາມເລີຍແຫຼະເນາະ. ທາງພໍ່ບ້ານເພິ່ນກໍເຮັດເຕັມທີ່ຂອງເພິ່ນນະພີ່ນ້ອງເນາະ ເພິ່ນກໍເຮັດໃຫ້ບ້ານເຮົາເປັນຕາຢູ່ຕາເຊົາ ເພາະວ່າຖະໜົນຫົນທາງຖ້າວ່າມັນດີເນາະ ຜູ້ໃດໃຜກໍຍ້ອງ ໃຜເຂົ້າມາເພິ່ນກໍຍ້ອງເນາະພີ່ນ້ອງເນາະ. ທາງເຂົ້າບ້ານ ບ້ານອັນນີ້ ບ້ານຄຳແພນາ ເມືອງມະຫາໄຊນີ້ ໂອ້ ເປັນຕາໄປຫຼິ້ນໄປທ່ຽວ ໄປຕາແວະໄປຫາຍາດຕິພີ່ນ້ອງແທ້ ທາງໄປງ່າຍມາງ່າຍແລ້ວ ກໍຊິວ່ານະພີ່ນ້ອງເອີຍ. ນີ້ເພິ່ນກໍລົດຂອງເຈ້ແພທອງ ເອີຍ ແພທອງເນາະພີ່ນ້ອງເນາະ ເພິ່ນເຮັດອິດບລັອກເນາະ ກໍຄືເຮັດອິດບລັອກ ເຮັດເສົາ ທໍ່ຕ່າງໆນານານີ້ ສັ່ງເພິ່ນໄດ້ເນາະພີ່ນ້ອງເນາະ. ໃຜຢາກເຮັດເຮືອນເຮັດຊານ ພວກສັງກະສີ ປູນຫີນຕ່າງໆເນາະ ສັ່ງເພິ່ນໄດ້ ຢູ່ບ້ານຄຳແພດົງພີ່ນ້ອງ. ກໍຕັ້ງໂຄສະນາໃຫ້ເພິ່ນເລີຍນະພີ່ນ້ອງເນາະ ເພາະວ່າບ່າວກ້ອງກໍບໍ່ໄດ້ໄປຖ່າຍເບິ່ງຮ້ານເພິ່ນເນາະ ຕອນແລກໆກໍໄດ້ພີ່ນ້ອງເອີຍ ແຕ່ວ່າຖ່າຍໃຫ້ບອກພໍ່ແມ່ພີ່ນ້ອງຫັ້ນແຫຼະ ເຂດບ້ານເຮົາເມືອງເຮົາເນາະ ເຂດເມືອງມະຫາໄຊ ແຂວງຄຳມ່ວນເນາະ ບ້ານຄຳແພນອກ ຄຳແພນາ ຄຳແພໃຫຍ່ ຄຳແພດົງ ບ້ານໝອກບ້ານໃໝ່ໃກ້ຄຽງກັນນີ້ແຫຼະພີ່ນ້ອງ ຖ້າໃຊ້ບໍລິການເນາະ ອິດຫີນປູນຊາຍເນາະ ທາງເຈ້ແພທອງເນາະພີ່ນ້ອງເອີຍ. ທາງມາ ອັນມາແຕ່ທາງປາກນ້ຳກໍຢູ່ຂວາມືເນາະ ຖ້າຊິໄປປາກນ້ຳກໍຄືຢູ່ຊ້າຍມື ມາແຕ່ທາງແກ້ງແປເນາະພີ່ນ້ອງເນາະ. ເພິ່ນກຳລັງເອົາລົງພີ່ນ້ອງເອີຍ ທໍ່ ອັນນີ້ທໍ່ເກົ່າ ທໍ່ເກົ່ານີ້ຊິໜ້ານ້ອຍກວ່າພີ່ນ້ອງເອີຍ ໂຕນີ້ ໂອ້ ໃຫຍ່ແຮງພີ່ນ້ອງເອີຍ. ນີ້ແຫຼະເພິ່ນຊິໃສ່ນີ້ແຫຼະພີ່ນ້ອງ ເພິ່ນຊິເຮັດໃສ່ໂຕນີ້ເນາະ ເພິ່ນວ່າຊິໃສ່ຂ້າງລະສີ່ທໍ່ເນາະ ຂ້າງລະສີ່ທໍ່ກໍຊິອອກໄປພຸ້ນລະພີ່ນ້ອງ ຍື້ອອກໄປພຸ້ນແຫຼະ ໂອ້ ອອກໄປຮອດພຸ້ນແຫຼະພຸ້ນ. ອັນນີ້ກໍທາງເຂົ້າບ້ານເຮົາແຫຼະ ເພິ່ນກຳລັງເຮັດ ພາກັນເທດິນເນາະພີ່ນ້ອງເນາະ ເທດິນ. ອັນນີ້ຄືຂົວເກົ່າແຕ່ກີ້ພີ່ນ້ອງ ຂົວເກົ່າແຕ່ກີ້ ຂົວເກົ່າແຕ່ກີ້. ໂອ້ ມັນກໍເປັນຂົວໄມ້ແດງຄັກຢູ່ເດ້ພີ່ນ້ອງເອີຍ ຂົວໄມ້ແດງຄັກຢູ່ພີ່ນ້ອງເອີຍ ຍັງບໍ່ມູນບໍ່ພັງ ຄືຍັງທ່ຽວໄດ້ປົກກະຕິເລີຍເນາະ ທ່ຽວໄດ້ປົກກະຕິເລີຍ. ມີແຕ່ເຮົາຊິໄປເອົາທໍ່ອີກແລ້ວພີ່ນ້ອງເອີຍ ອີກ ເອົາມາໄດ້ສາມແລ້ວ ເຫຼືອອີກອັນຫ້າທໍ່ເນາະ ກໍອີກສອງຖ້ຽວແຫຼະພີ່ນ້ອງ ຈັ່ງຊິເບິດ ເພາະວ່າຖ້ຽວລະສາມທໍ່ ສີ່ທໍ່ຫັ້ນຊິໄດ້ຢູ່ເນາະພີ່ນ້ອງເນາະ. ເພາະວ່າລົດກະລົດຫົກລໍ້ເນາະ ລົດເຄນ. ອັນນີ້ແຫຼະພີ່ນ້ອງເອີຍ ທາງນີ້ເພິ່ນກໍຊ່ອຍເຕັມທີ່ ເຮັດໃຫ້ເຕັມທີ່ເນາະພີ່ນ້ອງເນາະ. ເອົາ ທາງເພິ່ນກໍກຳລັງຊິດີພີ່ນ້ອງ ໃຄແນ່ມັນທ່ຽວງ່າຍມາງ່າຍແລ້ວແຫຼະ. ເຮົາກໍເລີຍພ້ອມເຮັດແກ້ໄຂຊ່ອຍກັນເລີຍ ເຮັດໃຫ້ມັນລຽບຮ້ອຍເປັນຕາທ່ຽວເລີຍນະພີ່ນ້ອງເນາະ. ເອົ້າ ສາມທໍ່ ສາມທໍ່ລຽບຮ້ອຍ. ຮຽບຮ້ອຍພີ່ນ້ອງເອີຍ ດຽວໄປເບິ່ງນຳກັນ ດຽວໄປເອົາອີກນຳກັນພີ່ນ້ອງເອີຍ ດຽວເບິ່ງນຳກັນ ອັນນີ້ລົງເສັດແລ້ວເນາະ. ເອົາ ມາເອົາອີກພີ່ນ້ອງເອີຍ ສາມທໍ່ນະຢູ່ນີ້ເນາະ ຖ້າເບິ່ງເພິ່ນຊິຍົກພີ່ນ້ອງເອີຍ. ສາມທໍ່ກໍທໍ່ບໍ່ສົມບູນເນາະພີ່ນ້ອງ ມີແຕ່ເຮົາຈະໄປແກ້ໄຂເອົາ ໄປຕົບໄປແຕ່ງເອົາພີ່ນ້ອງເອີຍ. ໄດ້ບໍ່ເທົ່ານີ້ ໄດ້ບໍ່? ໄດ້. ອ່ະ ຕ້ອງໃຊ້ຕະເຂັນດຶງເອົາພີ່ນ້ອງເອີຍ ຍົກເອົາ. ແຄ່ນີ້ຄັນວ່າເອົາຄົນຍົກ ເອົາຄົນຍົກບໍ່ຂຶ້ນແລ້ວ. ແປັບໜຶ່ງ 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 ໃຈເຢັນ. ເອົາພີ່ນ້ອງເອີຍ ເອົາເບິ່ງ ເພິ່ນກຳລັງຊິ ເພິ່ນກຳລັງຊິເອົາເຄນຍົກເອົາພີ່ນ້ອງ ບໍ່ຮູ້ວ່າຊິໄດ້ ເອົາເບິດບໍ່ນີ້? ໂຕນີ້ກໍເອົາບໍ່? ເອົາ ເອົາເພິ່ນວ່າ ໂຕນັ້ນເຂົາຂີ່ໃສ່ບໍ່? ເຮັດຄັກເນາະ ຊົ່ວຄັກອີ່ຫຼີເວີຍ. ເອົາ ພີ່ນ້ອງເອີຍ ອ່ະ ກໍເລີ່ມຫິວເຂົ້າຫິວນ້ຳກັນແລ້ວ. ເອົາອີກຊຸດໜຶ່ງ ຊິມາຫາກິນເຂົ້າກິນນ້ຳແລ້ວຕອນນີ້. ສວຍແລ້ວ ສວຍແລ້ວພີ່ນ້ອງເອີຍ. ເອົາພໍດີສາມທໍ່ນີ້ກໍຈົບແລ້ວນະ ໄດ້ສາມທໍ່. ທໍ່ໃຫຍ່ພີ່ນ້ອງເອີຍ. ເອົາເບິ່ງຊິເອົາຂຶ້ນບໍ່? ໜັກຄັກໜັກແນ່ເລີຍເດ້. ເອົາຂຶ້ນແລ້ວພີ່ນ້ອງເອີຍ ຂຶ້ນແລ້ວ ຂຶ້ນແລ້ວ. ຖ້າວ່າເອົາຄົນຍົກນີ້ຈັກຄົນເນາະຊິຂຶ້ນເນາະ? ເບິດບ້ານເຮົາເນາະ ເບິດບ້ານເຮົາຈັ່ງຊິຂຶ້ນ. ເບິດບ້ານກໍບໍ່ຂຶ້ນໄດ້ ມັນຫຼາຍ ເພາະມັນມີຄົນເຂົ້າ. ຈັກຊິເຮັດແນວໃດເນາະ? ເອົາໄມ້ຊາວບໍ່ ຫ້ອຍໃຜຫ້ອຍມັນ. ກິນທຸກວັນດຽວຄົນລະ 5 ໂລເດ້. ນີ້ແຫຼະ ອອກມາກໍເປັນທາງດຳນີ້ ໝູ່ບ້ານບ່າວກ້ອງເນາະ ອອກມາກໍເປັນທາງດຳ. ທາງດຳໄປຍາວເລີຍແຫຼະ. ທາງນີ້ເຂົ້າທ່າແຂກພີ່ນ້ອງເອີຍ ເຂົ້າທ່າແຂກ ລົງໄປສະຫວັນກໍໄດ້ເນາະ. ຖ້າວ່າລົງສະຫວັນຕ້ອງຂ້າມເຊກ່ອນເດ້ ເຊແກ້ງແປ. ຖ້າວ່າລົງສະຫວັນຕ້ອງລ້ຽວຊ້າຍພີ່ນ້ອງ ເພາະວ່າອອກໄປນີ້ມັນຊິເປັນຄຳບຸນ ບ້ານຄຳບຸນເນາະ ບ້ານຄຳບຸນ. ຖ້າຂ້າມໄປນີ້ໜ້າຊິເປັນເມືອງເຊບັ້ງໄຟບໍ່ເນາະ ຖ້າບ່າວກ້ອງຈຳບໍ່ຜິດເດີ ເປັນເມືອງເຊບັ້ງໄຟນັ້ນແຫຼະປະມານນີ້. ປາດ ຮ້ອນຫຼາຍພີ່ນ້ອງເອີຍ ບໍ່ຄືຍາມນາຈັກດີ້ເລີຍ ຮ້ອນຄັກຮ້ອນແນ່. ເອົາເບິ່ງພີ່ນ້ອງ ຄອຍເບິ່ງຄອຍຕິດຕາມກັນກ່ອນ. ເອົາພີ່ນ້ອງເອີຍ ຜູ້ເອົາລົງກໍເອົາລົງເນາະ ເທິງເຮົານີ້ເທິງເອົາລົງເທິງເອົາຂຶ້ນພີ່ນ້ອງເອີຍ. ເຮັດທາງນີ້ເພິ່ນກໍເຮັດທາງພີ່ນ້ອງເອີຍ ເພິ່ນເອົາລົດເກດເກດທາງ. ໂອ້ ເຮັດຄັກຂະໜາດນະພີ່ນ້ອງເອີຍ ຄັກໆ ເພາະວ່າປີນີ້ໄດ້ສ່ຳນີ້ ປີໜ້າໄດ້ອີກພີ່ນ້ອງເອີຍ. ປີນີ້ຄືຊິໄດ້ທ່ຽວດີດອກເນາະ. ຄັກຂະໜາດພີ່ນ້ອງເອີຍ. ເອົາລົງໄວ້ນີ້ກ່ອນພີ່ນ້ອງ ມີແຕ່ເພິ່ນຫາລົດຈົກມາ ລົດຈົກມາຍົກລົງອີກເນາະພີ່ນ້ອງເນາະ ລົດຈົກ ເພາະວ່າກ່ອນຊິອອກບ້ານເພິ່ນກໍຊິມາເຮັດໃຫ້ກ່ອນເນາະ ໃນນີ້ເນາະ. ຄືວ່າມື້ນີ້ເຂົາເຈົ້າເຮັດທາງໜ້າຊິແລ້ວພີ່ນ້ອງເອີຍ ຄືວ່າເຂົາເຈົ້າເຮັດໄວຫຼາຍເຕີບເນາະ. ດຽວເຮົາກົດອັນນີ້ກ່ອນພີ່ນ້ອງ. ເອົາເລີຍ. ຜູ້ຖ່າຍເທິງກະທະພີ່ນ້ອງເອີຍ ເຮົາບໍ່ແມ່ນທີມງານມາດຕະຖານ ແຕ່ວ່າພໍເຮັດໄດ້ພີ່ນ້ອງ. ຫິວເຂົ້າພໍຫິວເຂົ້າ ໂອ້ຍ ຫິວນ້ຳພໍຫິວນ້ຳ. ຕອນນີ້ 12 ໂມງ ເຮັດເພື່ອບ້ານເພື່ອເມືອງ ເຂົາຈະເຫັນບໍ່ນໍ? ເອົາ ພີ່ນ້ອງ ຈັ່ງເບິ່ງຕິດຕາມເບິ່ງນຳກັນ.